ສາມເສັ້ນບາດນີ້ເນາະ ລາຍນີ້ສາມເສັ້ນ ລາຍຕ່າງເສັ້ນໜຶ່ງ ເພາະມັນເປັນຢາງອາໄຫຼ່ເດ້ໂຕນີ້ ໂຕນີ້ເປັນຢາງອາໄຫຼ່ ໂຕນີ້ກໍຊິໄດ້ລາຍໂຕນີ້ ຊິໃສ່ ປ່ຽນອອກເສັ້ນໜຶ່ງພີ່ນ້ອງເນາະ ເພາະວ່າມັນຍັງອັນ ນີ້ ໂຕນີ້ນີ້ ໂຕນີ້ເປັນຢາງອາໄຫຼ່ເນາະ ຢາງອາໄຫຼ່ ຢາງອາໄຫຼ່ກໍຄືເວົ້າແຫຼະ ມັນກໍສ່ຳວ່າຢາງໃໝ່ຫັ້ນແຫຼະເນາະ ມັນຍັງໂອເຄຢູ່. ທາງອ້າຍເພິ່ນປ່ຽນຈຸກໃໝ່ໃຫ້ພ້ອມ ເປັນຈັ່ງໃດເນາະ ເອີ້ນຫຍັງກໍອ້າຍອັນນີ້ ຫົວວານ ຫົວວານເນາະ ຈຸກລົມ ປ່ຽນຕົວໃໝ່ອອກເລີຍ ປ່ຽນຢາງໃໝ່ ປ່ຽນໃໝ່ໃຫ້ເລີຍ ຕ້ອງເອົາຕົວໃໝ່ນຳກັນໄດ້ເນາະ ແມ່ນ ບາງເທື່ອຢາງໃໝ່ໂຕນີ້ມັນເສື່ອມກັບ ເຂົ້າບໍ່ໄດ້ ກໍອອກຄືເກົ່າລົບເນາະ ເຮົາຕ້ອງປ່ຽນໃຫ້ໃໝ່ເບິດ ໂດຍ ເປັນຫົວວານໃໝ່ເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນກຳລັງໃສ່ຢູ່ຕອນນີ້ ອໍ ເຄື່ອງໂຕນີ້ 3000 ໂຕນີ້ ດຽວໂຕນີ້ ອັນ 500 ນະ ເທົ່າໃດກໍອ້າຍ ເປັນເງິນກີບ ມານຳຕິ. ໂອ້ ເປັນຕາແກັດເນາະ 5,168,000. ນີ້ເດ້ ສີກຳແພງ ໃຫ້ມັນຈະອອກສີນີ້ເດ້ບັດນີ້. ສີຢູ່ນີ້ເດີ ຜົມມັກນະ ມັນຈະອອກ ເງົາ ຮະ ເງົາ ອັນນີ້ວ່າໂຕນີ້ຊິທາຫ້ອງມັນເດ້ ຊິທາຫ້ອງມັນໂຕນີ້ ຫ້ອງ ບໍ່ ອັນຫ້ອງກຳແພງຫັ້ນເດ້ ອໍ. ເອົາ ພີ່ນ້ອງເອີຍ ພົບພໍ້ກັນຕອນເຊົ້າໆເດີ ບາດນີ້ພີ່ນ້ອງເອີຍ ຕອນນີ້ກໍເປັນເວລາ 9 ໂມງເຄິ່ງເນາະ ເຊົ້າບໍ່ແຊນພີ່ນ້ອງ 9 ໂມງເຄິ່ງ ສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເນາະ ຕອນນີ້ກະພໍດີແວະມາເອົາເງິນຢູ່ຮ້ານແລກປ່ຽນເງິນຕາພີ່ນ້ອງເອີຍເນາະ ພໍດີທາງແມ່ຮັກພີ່ນ້ອງເອີຍເນາະ ຫຼືວ່າທາງແມ່ຕູ້ອານົນນີ້ແຫຼະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບໍ່ແຊນຊື້ສີພີ່ນ້ອງເອີຍເນາະ ຊື້ສີທາກຳແພງ ແລ້ວກະທາໃນເຮືອນນຳພີ່ນ້ອງເອີຍ ເພາະວ່າໃນເຮືອນນະບໍ່ໄດ້ທາພີ່ນ້ອງເອີຍເນາະ ທາແຕ່ທາງນອກ ທາບໍ່ໄດ້ກໍຄັນຄືວ່າຄົນເຮົາກໍທາແຕ່ແກ້ມນະ ເອົາ ໃສ່ ເອົາ ພີ່ນ້ອງເອີຍ ຂໍອະນຸຍາດແປັບໜຶ່ງເນາະ ພີ່ນ້ອງເອີຍເນາະ ດີໄຊເຂົ້າມື້ນີ້ກໍໄດ້ ກິນນີ້ກໍ ເຈົ້າເນາະ ຍັງບໍ່ສະດີຄືເຮັດຂະໝ່ອມຢູ່ແທ້ນະເນາະ ສະບາຍເດີເນາະ ຄືເຫງົາແທ້ ເຫງົາເລີຍ ທຳບໍ່ຄ່ອຍດີປານໃດນະ ໄປພີ່ນ້ອງເອີຍເນາະ ອໍ ໂອເຄ ແບບໄກ່ຖືກຕີເນາະ ພີ່ນ້ອງເອີຍ ມື້ນີ້ກໍມານຳກັນສາມຄົນເນາະ ທາງບ່າວບຸນເຜີຍແດ່ ພີ່ນ້ອງເອີຍ ເດີ ພີ່ນ້ອງ ສະບາຍດີເດີ ພີ່ນ້ອງເອີຍ ພໍດີກ່ອນຊິໄປຊື້ສີ ພີ່ນ້ອງເອີຍເນາະ ພໍດີທາງແມ່ຮັກເພິ່ນຝາກເງິນມາໃຫ້ຊື້ສີທາກຳແພງຫັ້ນແຫຼະ ພີ່ນ້ອງເອີຍ ແລ້ວກໍກັບສີ ດຽວບໍ່ແຊນຊິໄປປ່ຽນຢາງລົດກ່ອນ ປ່ຽນຢາງລົດອອກກ່ອນ. ເພາະວ່າມັນຍັງເສັ້ນໜຶ່ງເດ້ ເອົາ ຄືໝອກກະຕອນຕະບັດ ຍ້ອນແສງເນາະ ເປີດຢູ່ບໍ່ຮ້ານມື້ນີ້ເນາະ ວານນີ້ວ່າຊິປ່ຽນ ວານນີ້ບໍ່ເປີດ ເພາະມັນຍັງຂ້າງໜຶ່ງເດ້ ເຈົ້າກໍປ່ຽນຮ້ານນີ້ບໍ່ແຕ່ກ່ອນ ມັນຍັງເປີດບໍ່ມື້ນີ້ ເປີດຢູ່ເນາະ ມັນຍັງຂ້າງໜຶ່ງ ແລ້ວກໍຍັງແບບວ່າບໍ່ຄັກປານໃດນະ ກໍເລີຍວ່າຊິເອົາອອກໃຫ້ມັນແລ້ວຊະ ແລ້ວກໍຊິໄປຊື້ສີ ແລ້ວໄປເຕີມແກັສມື້ນີ້ນະ ເພື່ອໄດ້ໄປວຽກ ແຄ່ວ່າສວຍເຕີບຢູ່. ໂອ້ ຕົວຢາງໃໝ່ເນາະນີ້ ມັນຢູ່ຢູ່ບໍ່ເນາະ ຢູ່ ໜ້າຈະຢູ່ຢູ່ເນາະ ເພາະເພິ່ນເປີດຢູ່ເດ້. ສະບາຍດີແມ່. ເຈົ້າ ສະບາຍດີລູກ. ລູກແມ່ໂທໃຫ້ກ່ອນ. ອໍ ປັດຈຸ ມາເອົາຢາງເສັ້ນນີ້ອອກນະແມ່. ຊິວ່າມັນຍັງມີເສັ້ນເກົ່າຢູ່ນະ ກໍເລີຍຊິເອົາມາເອົາ. ໂອ້ ມື້ນັ້ນຍັງປ່ຽນບໍ່ແລ້ວມື້ນະ. ໂດຍ. ປ່ຽນໄປກິນກາເຟນຳໝູ່. ອໍ ໄປກິນກາເຟບໍ? ດຽວລູກໄປຈອດລົດໄວ້ໃຫ້ກໍໄດ້. ໂດຍ ປ່ຽນອີກເສັ້ນໜຶ່ງພີ່ນ້ອງເນາະ ເພາະວ່າມັນຍັງອີກເສັ້ນໜຶ່ງ ປ່ຽນອອກ ເພາະວ່າມັນໃໝ່ ຕົວໃໝ່ລະ 3 ເສັ້ນເນາະ ກັບຢາງອາໄຫຼ່ນີ້ແຫຼະພີ່ນ້ອງເອີຍ. ປ່ຽນໃຫ້ໃໝ່ໄປເລີຍບັດ. ໃໝ່ໄປເລີຍບັດນີ້. ບໍ່ໄດ້ຖືກເລກເດີ. ໂອ້ຍ ຂ້ອຍກໍເອົາເງິນຜູ້ໃຫຍ່ຫັ້ນແຫຼະມາປ່ຽນ ເງິນເພິ່ນໃຫ້ຄ່ານ້ຳມັນ ຂ້ອຍກໍເອົາມາປ່ຽນຊີ້ນະ. ກໍຫາຈັງຫວະໄປຊີ້ໄດ້ ຂ້ອຍກໍໄດ້ ກໍຊິໃຫ້ປ່ຽນປຸບປັບລົດນີ້ກໍບໍ່ໄດ້ເດ້. ຄັນຊິປະໄວ້ຢ່າດົນ ຢ່າມັນເບິດກ່ອນ. ຄັນຊິປະໄວ້ດົນກໍຢ່າມັນເບິດກ່ອນຊີ້ນະ. ເພາະວ່າຄັນຄືວ່າຜູ້ໃຫຍ່ເພິ່ນໃຫ້ຄ່ານ້ຳມັນກໍພໍດີໄດ້ມາແປງລົດຊີ້ນະ. ບໍ່ແມ່ນວ່າເອົາໄປເຕີມນ້ຳມັນໄດ້ບັດນີ້ເນາະ ບໍ່ແມ່ນວ່າເອົາມາເຕີມນ້ຳມັນເດ້ ເອົາໄປເຮັດແນວອື່ນພຸ້ນໄດ້ບັດນີ້. ບາງເທື່ອກໍເອົາຊິໄດ້ ລົດມັນກໍຖືວ່າໃຊ້ກ່ຽວກັບລົດຄືເກົ່ານະ. ພີ່ນ້ອງເອີຍເນາະ. ໂອ້ ເນາະ ຖ້າມັນໄດ້ເບິດສີ່ເສັ້ນນີ້ ໂອ້ຍ ຄັກເດ້ເນາະ ວ່າຈະດີ. ພີ່ນ້ອງເອີຍ ຄັກກໍດີເນາະ. ເອົາລາຍນີ້ແຫຼະ ວ່າໃຫ້ມັນເຂົ້າກັນກັບໂຕ ມັນກໍຊິພໍດີສາມເສັ້ນບາດນີ້ເນາະ. ລາຍນີ້ສາມເສັ້ນ ລາຍຕ່າງເສັ້ນໜຶ່ງ ເພາະມັນເປັນຢາງອາໄຫຼ່ເດ້ໂຕນີ້. ໂຕນີ້ເປັນຢາງອາໄຫຼ່ ໂຕນີ້ກໍຊິໄດ້ລາຍໂຕນີ້ ຊິໃສ່ ປ່ຽນອອກເສັ້ນໜຶ່ງພີ່ນ້ອງເນາະ ເພາະວ່າມັນຍັງອັນ ນີ້ ໂຕນີ້ນີ້ ໂຕນີ້ເປັນຢາງອາໄຫຼ່ເນາະ ຢາງອາໄຫຼ່ ຢາງອາໄຫຼ່ກໍຄືເວົ້າແຫຼະ ມັນກໍສ່ຳວ່າຢາງໃໝ່ແຫຼະເນາະ. ມັນຍັງໂອເຄຢູ່ ແຕ່ຕ່າງແຕ່ວ່າມັນລາຍບໍ່ຄືກັນບາດນີ້. ແຕ່ຖືວ່າເຮົາໃສ່ໄປມື້ນັ້ນກະໂອເຄຢູ່ເນາະ ຕາມທີ່ວ່າໃຊ້ງານກະພີ່ນ້ອງ ເສັ້ນລະ 3,500 ບາດ. ໃຫ້ປະມານ 3,800 ເນາະ ລົດໃຫ້ມື້ນັ້ນເນາະ. 3,700. 3,700 ບໍ່? 3,700 ເພິ່ນຫຼຸດໃຫ້ພີ່ນ້ອງເອີຍ. ມື້ນີ້ເຮົາມາປ່ຽນອີກເສັ້ນໜຶ່ງມື້ນີ້ ແຕ່ວ່າມັນກະຍັງຢູ່ ມັນກະຫຼອດໄດ້ໃດເນາະ. ແຕ່ວ່າເອົາໄປ ແຕ່ກໍຍັງເອົາໄວ້ເຮັດຢາງສະກົວເນາະ ສະກົວໄດ້ ແຕ່ມັນກໍຍັງແບບວ່າ ຕົວມັນເກົ່າມັນບໍ່ໄດ້ເນາະ. ອັນນີ້ມັນກໍມີ ມັນເປັນຮອຍແຕກ ເຫັນບໍ່ນີ້ ຮອຍແຕກ ເປັນຮອຍແຕກ ເປັນຂະຢິບຂະຢິບຢູ່ຫັ້ນນະ. ຖ້າວ່າເຮົາເດີນທາງໄກນີ້ ມີຄວາມສ່ຽງ ມີຄວາມສ່ຽງ ແຕ່ວ່າເດີນທາງໄກເດ້. ຖ້າວ່າໃນກໍລະນີແບບວ່າເຮົາໄປແບບວ່າໄປແບບບໍ່ໄກຊີ້ນະ ກໍບໍ່ມີບັນຫາຫຍັງເນາະ. ແລ້ວກໍເອົາໄວ້ເຮັດຢາງສຳລອງກໍໄດ້ໂຕນີ້ເນາະ. ໂດຍ ເອົາມາຫາທາງອ້າຍເພິ່ນຄືເກົ່າພີ່ນ້ອງ ມື້ນີ້ກໍໄດ້ເນາະ. ໄປຮຽບຮ້ອຍແລ້ວ ຕັ້ງຮຽບຮ້ອຍແລ້ວ. ຕັ້ງແລ້ວອ້າຍ. ຊ່ວງລ່າງໂອເຄດີ. ຮະ? ເຮົາບໍ່ໄດ້ເປັນຫຍັງດີ ຊ່ວງລ່າງແໜ້ນເບິດເນາະ. ຊ່ວງລ່າງນະກໍໂອເຄຢູ່ເພິ່ນວ່ານະ. ນີ້ຕັ້ງຮຽບຮ້ອຍໄປແລ້ວເນາະ. ເພິ່ນກໍວັດແທກເບິ່ງກໍ ເພິ່ນກໍວ່າມັນກໍແບບ ຄືຍັງແໜ້ນຢູ່ນະລະວ່າ. ເພິ່ນກໍວ່າ ແຕ່ວ່າຕັ້ງສູນຮຽບຮ້ອຍແລ້ວ. ສູນພ້ຽນບໍ່? ພ້ຽນໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງໄອ້ ແຕ່ວ່າວັນນີ້ເພິ່ນກໍເລີຍຈັດໃສ່ໃໝ່. ແມ່ນ 2-3 ມິນເນຍ. ປະມານ 2 ມິນ ມັນຊິຂຶ້ນສາມເນາະ. ວັນນີ້ເພິ່ນຕັ້ງຄືນມາບັດນີ້ ວ່າໜ້ອຍໜຶ່ງກໍສົມໜ້ອຍໜຶ່ງ. ໃຫ້ເພິ່ນຕັ້ງໃຫ້ມື້ນັ້ນ ແຕ່ວ່າລອງໄປສູນເບິ່ງ ເພິ່ນວ່າມັນທ່ຽງຢູ່ຫວາ ໄປສູນວ່າທ່ຽງຢູ່ວ່າຊັ້ນ. ໄປສູນ ເອົາ ເພິ່ນກໍເອົາເຄື່ອງມາວັດມາຫຍັງຂ້າງໃນ ແລ້ວເພິ່ນກໍບໍ່ໄດ້ເຮັດຫຍັງໃຫ້ໄດ້ ເພິ່ນວ່າມັນທ່ຽງຢູ່ວ່າຊັ້ນ. ບັດນີ້ກໍເລີຍບໍ່ໃຈກໍບໍ່ຄັກບັດນີ້ ເອົ້າ ໄປໝ່ອງຄອມພຸ້ນບັດນີ້ຫວາ. ພາກັນໄປຫາເນາະ. ໂອ້ ແໜ້ນຕຶງ ເບຣກມືເນາະ. ໄປອີກບໍ່ໄດ້ວະ ໄປໄດ້ວະ. ຮະ? ໂອ້ຍ ໄປໄດ້ເນາະ ເບຣກມືຢ່າງດີເລີຍພຸ້ນນະ. ໂອ້ ໄອ້ໝູນໄລ່ນີ້ມັນກໍບໍ່ແມ່ນແລ້ວເນາະ. ຮະ? ມັນກໍແໜ້ນຕຶງແລ້ວວະເນາະ. ໂຕນັ້ນເຈົ້າກໍມາປ່ຽນຢູ່ນີ້ບໍ່? ທາງໜ້າເດ້ ແຕ່ອັນນັ້ນກ່ອນ ເປັນໄລຍະໄປ ວ່າຊະດີ. ທາງອ້າຍເພິ່ນປ່ຽນຈຸກໃໝ່ໃຫ້ພ້ອມ ເປັນຈັ່ງໃດເນາະ? ເອີ້ນຫຍັງກໍອ້າຍອັນນີ້? ຫົວວານ ຫົວວານເນາະ ຈຸກລົມ. ປ່ຽນຕົວໃໝ່ອອກເລີຍ ປ່ຽນຢາງໃໝ່ ປ່ຽນໃໝ່ໃຫ້ເລີຍ. ຕ້ອງເອົາຕົວໃໝ່ນຳກັນໄດ້ເນາະ. ແມ່ນ. ບາງເທື່ອຢາງໃໝ່ຕົວນີ້ມັນເສື່ອມ ກັບ ເຂົ້າບໍ່ໄດ້ ກໍອອກຄືເກົ່າລົມເນາະ. ເຮົາຕ້ອງປ່ຽນໃຫ້ໃໝ່ເບິດ. ໂດຍ ເປັນຫົວວານໃໝ່ເລີຍພີ່ນ້ອງເອີຍເນາະ. ໂອ້ ພີ່ນ້ອງເອີຍເນາະ ເພິ່ນກຳລັງໃສ່ຢູ່ຕອນນີ້. ອໍ ເຄື່ອງເພິ່ນງັດເຂົ້າໂລດເນາະ ຄັກອີ່ຫຼີ. ຖືວ່າໄດ້ກຳໄລແລ້ວພີ່ນ້ອງເອີຍເນາະ. ຈາກໜຶ່ງເປັນສອງບາດນີ້. ມີແຕ່ມາຈອດເນາະ. ໃສ່ ໂອ້ ໄດ້ເວົ້າຫຼາຍຢູ່. ເຮີ້ຍ ຕົວນີ້ຕົວຈັກປ່ອງວະຕົວນີ້? ປ່ອງດຽວຕົວນີ້. ປ່ອງດຽວ. ມີຕົວຢູ່ເຮືອນພຸ້ນ ມັນຜະລຶກຢູ່ດີ. ຫ້າຫົກປ່ອງ. ໄປຈອດໄວ້ຫ້າຮູເນາະ. ຫ້າຮູເບາະ. ອໍ ໂທ້ ມື້ດຽວຫ້າຮູ. ມັນເປັນຮອຍເສັ້ນໄປເລີຍເນາະ. ໃສ່ທົນ. ຄັນວ່າຢາງມັນກະຮອດເວລາ ມັນກະເບິດຄຸນໄປຄືເກົ່າເນາະ ຢາງ ຄັນວ່າມັນດົນ. ນີ້ ອັນນີ້ມັນເປັນປີເທົ່າໃດ? ປີ 22 ເດ້ 22 ກໍຮອດ 22 ບັດເຮົາໃຊ້ງານດຸ ໃຊ້ງານບັດນີ້ ເຮົາຕ້ອງຂຶ້ນມາໃຊ້ງານເດ້ ໃຊ້ງານອີກເນາະ. ຄືບາງຄົນກະ ໂອ້ ເຮົາຢາງດອກ ດອກມັນໄດ້ ແຕ່ຄຸນນະພາບມັນບໍ່ໄດ້. ເອົາຄຸນນະພາບຢາງບໍ່ໄດ້ ຍ້ອນຫຍັງ? ໜຶ່ງ ເຮົາໃຊ້ງານ ເຮົາໃຊ້ງານ ເຮົາໃຊ້ງານໜັກ ເຮົາຕ້ອງຮູ້ວ່າເຮົາໃຊ້ງານຫຼາຍປານໃດ. ແມ່ນໆ ຂຶ້ນກັບການ ມັນຕ້ອງ ເຮົາສູ້ຂີ່ກໍອີກແບບໜຶ່ງ. ຂຶ້ນກັບການໃຊ້ງານເນາະ ອ້າຍເນາະ. ແມ່ນ ຂຶ້ນກັບການໃຊ້ງານ. ບາງຄົນເຂົາກະໃຊ້ງານປະມານ 2 ປີກໍໄດ້ປ່ຽນ ກໍຄືກັນ. ບາງຄົນກໍປີສູງໆກໍໄດ້ປ່ຽນ ເພາະວ່າເຂົາໃຊ້ງານດຸເດ້ ເຂົາທ່ຽວດຸ. ໂດຍ ເພາະວ່າໝວດຢາງລົດມັນກໍເປັນກິໂລຄືກັນເດ້. ໂອ້ ຕາມກິໂລຄືກັນເນາະ. ແມ່ນ ຕາມກິໂລ. ໂອ້ 10,000 ກິໂລ ຈັກເທົ່າກິໂລມັນກໍມີຄືກັນເດ້. ອໍ ມີການໃຊ້ງານຂອງມັນ ເປັນກິໂລແລ້ວກໍເປັນປີ. ໂດຍ ບັດນີ້ມັນກໍຂຶ້ນນຳເຮົາວ່າ ເຮົາຮັກສາແບບໃດ. ເອົາ ອັນນີ້ ໂອ້ຍ ໄປ ໄປດຸນະ ໄປດຸເນາະ ເຮົາຕ້ອງໄລ່ມາໄປດຸ. ເອີ ເຮົາກໍ ເຮົາຊື້ມາກະ ຕອນຊື້ມາກະຍັງໃໝ່ຢູ່ ຢາງມັນນະ ກໍໃຊ້ໄດ້ປີປາຍນະ. ຫຼອນແນວໄປດີເນາະ. ເຮົາໄປດຸເດ້ ເຮົາຕ້ອງຄິດວ່າເຮົາໄປດຸ. ປະມານ ລົດເຮົາຈອດເຮົາຫຍັງກໍ ໂອ້ຍ 4-5 ປີກໍບໍ່ເປັນຫຍັງ ແຕ່ວ່າມັນກໍຄຸນນະພາບຢາງກໍໄປ ແຕ່ວ່າມັນກໍ ເສື່ອມໄປຄືກັນ ເຖິງຈະບໍ່ໄດ້ໃຊ້ງານໜັກກະ ແມ່ນ ມັນກໍເສື່ອມຄຸນນະພາບຢາງຄືເກົ່າໜ້ອຍເນາະ. ແມ່ນແຫຼະ ຮອດເວລາມັນກໍເນາະ. ແມ່ນ ເຖິງມັນຈະບໍ່ນັ້ນກໍຕາມ. ພໍດີທາງນີ້ເບິ່ງນີ້ກໍລາຍດຽວກັນບາດນີ້. ລາຍດຽວກັນ ເພາະວ່າສອງຢ່າງ ສອງລໍ້ ສອງເສັ້ນນັ້ນກໍມາປ່ຽນນຳອ້າຍເພິ່ນນີ້ເດ້ ປ່ຽນອອກໝົດນະ. ອັນນີ້ມາປ່ຽນເສັ້ນນີ້ໃຫ້ມັນບາລານກັນນຳ ແລ້ວກໍຕົວນີ້ມັນກໍ ມັນຊິເບິດຄຸນແຫຼະ. ພໍດີແທ້ໆບາດນີ້ ບໍ່ກັງວົນໃຈປານໃດ. ແຕ່ກີ້ນີ້ ປ້າໂທ້ ຂີ່ໄປນຳກໍຈັກ ຂຶ້ນໄປນຳເລີຍໆ ເບາະ. ຢາງໃໝ່ ກໍທ່ຽວດຸໄປດຸ 3 ປີພຸ້ນແຫຼະເຈີກັນ. 3 ປີທີ່ໃຫ້ 18 ເດີ ເຂົ້າ 18 ເນາະ 18 ໄປແລ້ວບາດ. ແຕ່ກ່ອນນະ ທ່ຽວດຶງແຕ່ອັນນ່າ ຢາງເສັ້ນ ຢາງພະອາຈານເດ້ ເພິ່ນມາຈັ່ງໃດກໍມີແຕ່ດຶງລົງ ມັນຍາກແທ້ເດ້. ໂອ້ ເຫັນວ່າດຶງບໍ່ຂາດເນາະ ຫຼືວ່າຫຍາບເດີ. ເດ້ ຕົວນີ້ເອົາໄວ້ເຮັດຢາງສຳລອງສຳລອງເພິ່ນແຫຼະ. ເອົາມາເຕີມແກັສແດ່ມື້ນີ້ພີ່ນ້ອງເອີຍ ແກັສກະເບິດ ແກັສກະເບິດ ພໍແກັສ ເຂົ້ານ້ຳໄປກິນທຸກມື້ເນາະ. ເຫັນມີແກັສແບບບໍ່ຢາກຈອດຈຸໄຟຢູ່ນີ້ເນາະ. ໂອ້ຍ ດຶງມາທານ ເພາະວ່າມັນແບບວ່າບໍ່ຢາກຈຸ ມັນງ່າຍເດ້ ເປີດປອກເນາະ. ອັນເທົ່າໃດອ້າຍ? ລາຄາເກົ່າ ລາຄາເກົ່າບໍ່? ລາຄາເກົ່າເນາະ. ໂອ້ຍ ຄັນມັນເດີເຈົ້າ ມັນບໍ່ນີ້ ເຄືອບເງົາບໍ່ເອີ້ນນະ ເຄືອບ ອັນໂຕ 500 ນັ້ນເປັນເງິນກີບໄດ້ບໍ່? ໄດ້ ໄດ້ເປັນເງິນກີບພີ່ນ້ອງ ໂຕ 500. 3,500 ເອົາ ສອງເສັ້ນລະ 7,000 ແຫຼະ. ຢາກໄດ້ເສັ້ນ 5,000 ພຸ້ນແຫຼະ ມັນຫາກຳລັງເຈົ້າແລ້ວບໍ່ຖືກ. ເອົາ ຖືວ່າສ່ຳນີ້ກໍຖືວ່າພໍໃຊ້ນະນີ້. ໂອເຄແລ້ວນີ້. ເນຍ ຊື່ວ່ານະ ກຸດໄດຫວາ ກຸດໄລເນາະ ກຸດໄລບໍ່ຊື່ ກຸດໄລ ກຸດໄລຊື່ ກໍຊິໃຊ້ແລ້ວ ລົດຂ້ອຍກໍໃຊ້ເອງ ແຕ່ທາງຊ້າຍມັນກໍຍັງໃຊ້ເດ້. ເຈົ້າຂອງງານໃຊ້ ຕົວນີ້ 3,000 ຕົວນີ້ ດຽວຕົວນີ້ ອັນ 500 ນະ ເທົ່າໃດກໍອ້າຍ ເປັນເງິນກີບ? ງາມເລີຍເນາະ. 340,000 340,000 ບໍ່? ມາແສນ ໃຫ້ 400,000 ເລີຍກໍໄດ້. ຊື້ນ້ຳຊື້ໃນກິນເລີຍອ້າຍ. ໂອ້ ຂອບໃຈ ໂດຍ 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 ຂອບໃຈຫຼາຍໆ ໂດຍ ຂອບໃຈເດີ ໂດຍ ຂອບໃຈ ຂອບໃຈ ມາຫາແລ້ວນາຍ. ໂດຍ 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 ມາເຕີມຟຣີເລີຍ ໂດຍ ໂດຍ ໄປ ບັດນີ້ພີ່ນ້ອງເອີຍເນາະ ແລ້ວແຫຼະ ຂອບໃຈເດີ ໂດຍ ຂອບໃຈ ໂດຍ ໂດຍ ຊິໄປແລ້ວບັດ ໄດ້ເນາະ. ຕອນນີ້ກໍຮອດຮ້ານແກັສແລ້ວ ຖັງໜຶ່ງໜ້າຈະໄດ້ຢູ່ ຈັກເດືອນ? 2 ເດືອນ ເກືອບ 2 ເດືອນ. ບາງເທື່ອກໍບໍ່ຮອດ 2 ເດືອນ ບາງເທື່ອກໍຮອດ 2 ເດືອນເຕັມ. ມັນອີງຕາມມັນ ເຮົາໃຊ້ງານ ໃຊ້ງານ ຕາມໃຊ້ງານແບບຄື ຢ່າງຄືລາວເວົ້າຄືກີ້ນີ້ແຫຼະ. ໂທ້ ໄດ້ ເອົ້າ ເຮີ້ຍ ຫຼຸດບໍ່? ຮະ? ໄດ້ກຳໄລມານຳຕິ. ໂອ້ ເປັນຕາແກັດເນາະ. ໄປນຳກັນບໍ່? ເທົ່າໃດເນາະຖັງ? 380,000 380,000 380,000 ຂຶ້ນບໍ່ແຜ່ນດຽວ? ຮະ? ຂຶ້ນບໍ່ເຈົ້າແຜ່ນດຽວ? ຂຶ້ນ. ອໍ ຂຶ້ນບໍ່? ຂຶ້ນບໍ່ລະ? ຂຶ້ນ. 380,000 ແຜ່ນໄດ້ແລ້ວ. ພໍບັດນີ້ມີເຄື່ອງມີມາເບິດເລີຍ ບັດຄົບເບິດເລີຍເນາະ. ຮະ ນີ້ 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 1.5 ຄືກັນ. ຮະ ບ່າວແສນ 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 ຂໍເບີ ບ່າວແສນ ຊື່ແສນນະ ນີ້ເງິນແສນ. ໂດຍ ເບີໂທບໍ່? 996 526 98. ໂດຍ ຂອບໃຈ. ໄດ້ເລີຍ ເຮັດຫຍັງບໍ່? ອັນດຽວກັນນີ້ ໃຊ່ ເອົາ ບໍ່ແມ່ນຕຸນເນາະ ຄືບໍ່ ມັນເບິດເລີຍເດ້ ສ່ຳກັນນະວະບໍ່ ສ່ຳກັນນະວະ ຍັງໄປຊ່ວຍອີກ ຍັງໃຫ້ຊ່ວຍບໍ່ນະ ໃຫ້ຊ່ວຍເນາະ ບໍ່ ຂ້ອຍກຳລັງສັງເກດເບິ່ງຫັ້ນນະວ່າມັນ ແມ່ນແລ້ວ ບໍ່ນະ ໂອ້ ເຖິງເນາະ ເຖິງບໍ່ ເຖິງ ເຖິງກໍໄດ້ ໄດ້ບໍ່ ໄດ້ບໍ່ ໄປໄດ້ນອນຄືເກົ່າບໍ່ ໄປນອນຄືເກົ່າ ເປັນຫຍັງ ນອນກໍໄດ້ຢູ່ ເຮັດຄືໜັກແທ້ນີ້ ຮະ ເຮັດຄືໜັກແທ້ຫວາ ບໍ່ລົ້ມບໍ່ ຮະ ບໍ່ລົ້ມບໍ່ ຮະ ບໍ່ລົ້ມ ເປັນຫຍັງດອກ ເຄີຍຢູ່ເດ້ ຈັກໂລບໍ່ ມີແຕ່ເອົາອັນນີ້ໄດ້ເພີ່ມອີກ ນີ້ ພໍໄດ້ໃຫ້ເພິ່ນເຊາະປູນອອກຫັ້ນນະ ເພາະວ່າມີແລ້ວອັນໜຶ່ງ ເຊາະປູນອອກອີກ ເພີ່ມອັນນີ້ເດີ ເພີ່ມອັນນີ້ອັນໜຶ່ງ ໃຊ່ ກໍເພີ່ມອັນໜຶ່ງ ເພີ່ມອີກອັນໜຶ່ງ ມາຕໍ່ກັນຢູ່ທີ່ຮ້ານສີເດີ ບັດນີ້ພີ່ນ້ອງເອີຍເນາະ ມາເອົາລາຍການໄວ້ແລ້ວມື້ກ່ອນນະ ມີແຕ່ມື້ນີ້ມາເອົາ ສີກໍເອົາຕາມທີ່ເລືອກໄວ້ເລີຍ ຍັງມີຫຼາຍສີເນາະ ຈັກຊິຕັດສິນໃຈໄວ້ໄດ້ ໂອເຄ ສີບໍ່ ຮະ ແບບສີບໍ່ ເອົາ ບໍ່ແມ່ນຕົວນີ້ເນາະ ເອົາສີນະ ເຮັດໄປແລ້ວ ພໍຊິດີ ເຈົ້າມັກສີແບບໃດ? ແບບວ່າ ສົມມຸດວ່າເຈົ້າມີເຮືອນຊີ້ນະ ແລ້ວຂ້ອຍຢາກທາເຮືອນ ທາສີເຮືອນຊີ້ນະ ສົມມຸດວ່າເຈົ້າຊິມາເຮັດໃຫ້ຂ້ອຍຊີ້ບໍ່? ບໍ່ ສົມມຸດ ຂ້ອຍມັກນະ ມັກສີແບບເທົາໆ ສີມ່ວງໆໜ້ອຍໜຶ່ງນະ ເອົາລາຍການເດີມບໍ່? ພໍແລ້ວເນາະ ພໍແລ້ວແມ່ນບໍ່? ໂດຍ ຕາມອັນໃດ ເປັນເຈ້ຍແບບນີ້ໂລດເນາະ ບໍ່ ສີນີ້ກໍງາມເດ້ ສີແດງເນາະ ແມ່ນບໍ່? ມັນຈະອອກສີແບບ ແດງສົ້ມບໍ່? ມັນມີຊື່ມັນຢູ່ເດີ ເປັນອັງກິດ ແຕ່ເຮົາບໍ່ຈັກ ອ່ານບໍ່ເປັນ ງາມເລີຍ ສີໃດກໍງາມເລີຍ ເນາະ ໂທນກໍງາມເລີຍ ສີ ທຳມະຊາດ ເດ້ ສີຂ້ອຍເລືອກເອົານະ ມັນເປັນໂທນໂຕນີ້ເດ້ ເມື່ອວານນີ້ ນີ້ມັນຈະເປັນຕົວເຂັ້ມຕົວ ເຈັດ ໃຫຍ່ເນາະ ມີຫຼາຍສີຫຼາຍມາກ ໂດຍ ນີ້ກໍແບບຢ່າງ ອັນນັ້ນສີທາໄມ້ນະ ໂດຍ ວ່າຊິເຊັນມາບອກຢູ່ ເອົ້າ ມາໂທລະສັບຕອນນັ້ນມາຖ່າຍຄລິບຢູ່ບັດ ບໍ່ມີລາຄາແລ້ວເນາະ 5,000 ບາດເນາະ ຮະ ເອົາເລີຍ ໂດຍ ກະດາດຊາຍ ກະດາດຊາຍ 10 ແຜ່ນເນາະ ໂດຍ ມີກະດາດຊາຍນຳ ເພາະວ່າເອົາໄປ ໄວ້ຂັດໄດ້ນະ ມີສີໜຶ່ງທີ່ບ່າວແສນຕັດອອກ ພີ່ນ້ອງເອີຍເນາະ ເພາະວ່າເມື່ອກ່ອນນະ ເຄີຍຊື້ເມືອທາແອວອັນຮ້ານຄ້າເດ້ ມັນສີໃກ້ຄຽງກັນ ມັນຈະ ຕົວນັ້ນນະ ແຕ່ວ່າຕົວນັ້ນມັນຈະແກ່ກວ່າເດ້ ມັນຊິສີເຂັ້ມກວ່າ ກໍເລີຍເອົາຕົວນັ້ນຕັດ ມັນໃກ້ຄຽງກັນ ມັນໃກ້ຄຽງກັນນະ ກໍເລີຍເອົາຕົວນັ້ນ ກໍເລີຍເອົາຕົວນັ້ນປຶບ ແລ້ວຄັນວ່າສົມມຸດວ່າຕົວນີ້ບໍ່ພໍ ເຮົາກໍຈະຊື້ເພີ່ມເຂົ້າອີກ ກະດາດຊາຍ ເອົາໄວ້ໄປຂັດນະ 10 ແຜ່ນ ຂັດປູນນີ້ເປືອງເອີຍ ເບິດໄວຄືຫຍັງ ແລ້ວກໍມີລູກກິ້ງນຳເນາະ ເບິ່ງບໍ່? ໄປເບິ່ງຕອນເພິ່ນເຮັດ. ອໍ ຕອນເຮັດເນາະ. ໂອ້ ຕອນເພິ່ນເຮັດຄັກແດ່ ສົ່ງ ເຄື່ອງ ເປັນເຄື່ອງ ເປັນຄອມເນາະ ເຄື່ອງຄອມເພິ່ນເຮັດ. ເຮັດແບບນີ້ພີ່ນ້ອງເອີຍເນາະ. ຕອນນັ້ນເປັນຜູ້ເຊື່ອນະ ວ່າໄດ້ກັນເນາະ. ໂດຍ ດີເພິ່ນກໍໄດ້ວ່າ ເຮີ້ຍ ຕົວນີ້ເຄື່ອງເຂຍ່າ ເຄື່ອງປະສົມນີ້. ປຸເລ ປຸເລ ມັນເຂົ້າກັນບໍ່? ບາງໝ່ອງເຮົາຊື້ແລ້ວກະປະສົມເອງນະ ແລ້ວກໍເອົາໄມ້ມາຄົນໆ ເຂົ້າກັນເດ້ ມັນບໍ່ເຂົ້າກັນບາດນີ້. ອັນນີ້ມັນມີເຄື່ອງເຂຍ່າເດ້. ຂ້ອຍຊື້ຢູ່ໃສນະ? ຂ້ອຍຊື້ຕອນຢູ່ອັນວ່າ ຢູ່ສະຫວັນຕອນນະ. ເຮົາຈະເອົາປະສົມເປັນສີນີ້ຊີ້ນະ ແຕ່ວ່າເຮົາຕ້ອງປະສົມເອົາເອງເດ້. ແຕ່ວ່າເຮົາກໍເອົາໄມ້ມາກວນໆໆ. ຖ້າຢູ່ບ້ານຕຸພັນ. ແຕ່ວ່າມັນກະເຂົ້າກັນຢູ່ ແຕ່ວ່າມັນຕ້ອງໃສ່ແຮງໜ້ອຍໜຶ່ງເດ້. ມັນກະບໍ່ຄືໂຕທີ່ວ່າເຮົາເຂຍ່າເອົາ ມີເຄື່ອງພຸ້ນເດ້. ຢອດໃສ່ໂລດເລີຍ. ໂອ້ ເນາະ ເປັນ ມີແນວຄົດນຳເນາະ. ໂອ້ ມີສີທີ່ວ່າເພິ່ນປະສົມເຂົ້າກັນນະ ມັນຈຶ່ງອອກມາເປັນແບບສີນີ້ຊີ້ນະເນາະ. ເຂົ້າໄປໃຫ້ດີ. ຕົວນີ້ມັນຈະອອກສີແບບໂທນ ເອົາເບີຫຍັງ? ເບີບໍ່? ອໍ ເບິ່ງກ່ອນເດີ. ເຮົາເອົາໄປຂັດແບບວ່າຝານະ ຝາກຳແພງປູນນີ້ນະ ມັນ ຂັດຝາກຳແພງປູນ. ໂອ້ ສ່ຳນີ້ກໍ ມັນຢາກຍາວພຸ້ນເນາະ. ແບບນີ້ໄດ້ ແບບນີ້ກໍໄດ້. ສ່ຳນີ້ກໍໄດ້ບໍ່? ສ່ຳນີ້ກໍໄດ້ ສ່ຳນີ້ກໍໄດ້ ພໍດີ ບໍ່ຍາກປານໃດ. ມີແຕ່ເບິ່ງ ຈ່າຍເງິນເພິ່ນກ່ອນ ອໍເດີ. 5,100. 5 ລ້ານ ເປັນເງິນກີບ. ໂດຍ 5,168,000. 5,168,000. ໜຶ່ງ ສອງ ສາມ ສີ່ ຫ້າ ສອງ ສີ່ 5,168,000. ເຮີ້ຍ 68,000 ເນາະ. 5,168,000 ລາວໃຫ້ 5,200,000. ເອົາຕັງຫຼຸດໃຫ້ລູກຄ້າເລີຍ ນະ ຫຼຸດໃຫ້ເລີຍ ຫຼຸດໃຫ້ເລີຍບໍ່? ເອົາ ໂດຍ ຂອບໃຈເດີ. ເພິ່ນຫຼຸດໃຫ້ພີ່ນ້ອງເອີຍ ຂອບໃຈ ຂອບໃຈ. ໄປ 5,100,000 ເນາະ. ໂດຍ ຂອບໃຈຫຼາຍໆ. ໂອເຄ. ມີແຕ່ລໍເອົາສີຂຶ້ນລົດບາດນີ້ເນາະ. ຮະ? ໂອ້ ມັນລວມ ມັນເປັນ ມັນມີຢູ່ສອງຖັງບໍ ຫຼືສາມຖັງ? ສາມບໍ? ສາມພຸ້ນຈັກ ມີຮອງພື້ນນຳພ້ອມເດ້. ສີເປັນແບບໂທນໆນະເດ້ ໂທນເທົາໆໜ້ອຍໜຶ່ງ. ດຽວລໍເພິ່ນປະສົມກ່ອນກໍໄດ້. ໂອ້ ຮຽບຮ້ອຍພີ່ນ້ອງເອີຍເນາະ. ນີ້ເດ້ ສີກຳແພງ ໃຫ້ມັນຈະອອກສີນີ້ເດ້ບັດນີ້. ສີຢູ່ນີ້ເດີ ຜົມມັກນະ. ມັນຈະອອກ ເທົາ ຮະ? ເທົາ ເອົາວ່າໂຕນີ້ຊິທາຫ້ອງມັນເດ້ ຊິທາຫ້ອງມັນໂຕນີ້ ຫ້ອງ ບໍ່ ອັນຫ້ອງກຳແພງຫັ້ນເດ້. ອໍ ມັນຈະອອກເປັນສີນີ້. ແລ້ວສີຫຍັງອະ? ສີຫຍັງໂຕນັ້ນ? ນີ້ຮອງພື້ນໂຕນີ້ ພື້ນບໍ່ໂຕນັ້ນ? ຮອງພື້ນ. ຮະ? ໄປເອົາລົດເລີຍ ເອົາລົດເລີຍບໍ່? ເປັນຫຍັງລະວະເວີຍ. ໂອ້ ຍັງຢູ່ໃດ? ຍັງຢູ່ບໍ່? ເອົ້າ ຍັງສີຮອງພື້ນຖັງນ້ອຍເດ້. ອໍ ສີຮອງ ແລ້ວກໍກັບສີ ເຫັນວ່າສີ ມັນຈະມີອີກສີໜຶ່ງ ສີທາໃນເຮືອນນ່ະເດ້. ນີ້ເດ້ ອັນເພິ່ນເດ້ ເອົາຊິເດ້. ໂອ້ຍ ໂດຍ ຂອບໃຈ ຂອບໃຈ. ອັນນີ້ມັນຊິອອກແບບ ຮະ? ທາງພັນຍາວ່າຈະເອົາ ກຽດຢູ່ມາແລ້ວ. ມັນກໍຊິຂຶ້ນສີໜ້ອຍໜຶ່ງ ສີທີ່ວ່າຂ້ອຍທາເຮືອນຄົວຫັ້ນເດ້. ສີອັນນີ້ ແບບນີ້ແຫຼະ. ອັນນີ້ມັນຢູ່ໃນກາງແຈ້ງ ວ່າເຮົາທາແລ້ວມັນກໍສີນັ້ນໄປ. ອໍ ໂດຍ ໂດຍ. ເຄື່ອງເຮົາຄົບເບິດແລ້ວບໍ່? ຍັງອີກອັນເດ້ເນາະ ຍັງຢູ່ເດ້ເນາະ. ມັນຢູ່ໃນກາງແຈ້ງເດ້ ບາດເຮົາທາແລ້ວນະ ມັນຊິ ມັນຕ້ອງບັງໄວ້. ມັນຈະອອກແບບ ໂດຍ ອັນສີ ຍັງສີຮອງພື້ນ ມັນຈະມີປ່ອງນ້ອຍສອງອັນມັນ ອັນຍັງ 3 ລິດມີ. ເພິ່ນໄດ້ສົມໃໝ່ບໍ່ ຫຼືວ່າໃດ? ຮອງພື້ນນະ. ໂດຍ. ບໍ່ ຮອງພື້ນບໍ່ໄດ້ປະສົມເດ້. ບໍ່ໄດ້ປະສົມບໍ່? ໄປທາເລີຍ. ເພາະວ່າມັນຄືວ່າເອົາອີກສອງປ່ອງເມື່ອວານນີ້ນະ ຍັງ ຫຼືວ່າຍັງບໍ່ທັນໄດ້ບໍ່? ມັນມີບໍ່ ໃນບິນມີບໍ່? ຮອງພື້ນ ເພາະວ່າມັນມີຖັງໃຫຍ່ ແລ້ວກະອີກສອງປ່ອງນ້ອຍຫັ້ນນະ. ປ່ອງ 5 ລິດ ແລ້ວກະ ໂດຍ. ປ່ອງ 5 ລິດ ໂອ້ ປ່ອງ 5 ແກລອນ. ໂດຍ. ແກລອນສອງ ແລ້ວກະ ໂດຍ 2.5 ໜຶ່ງ. ໂດຍ. ແລ້ວກະອຸປະກອນຄົບແລ້ວ. ຄົບແລ້ວບໍ່? ໂດຍ. ເດຕາມບິນເລີຍ. ບິນໂຕນີ້ຮອງພື້ນ ຮອງພື້ນໜຶ່ງອັນ ສີມ່ວງຫັ້ນ ຝາກັບໂຕນີ້ ເຫັນວ່າເຮົາຂຽນໃຫ້ຝາ ແລ້ວກະກຳແພງເນາະ ໂຕ 5 ລິດນີ້ ໂຕ 5 ນີ້ ປ່ອງໃຫຍ່ຫັ້ນ ໂຕສີສົ້ມ. ອໍ. ເອົາຕາມລະຫັດເພິ່ນກໍໄດ້ ເຮົາຂຽນໄວ້ໃຫ້ໃນຝາ. ອໍ ສະແດງວ່າຍັງບໍ່ທັນນັ້ນເນາະ ເພາະວ່າມັນມີທາງ ມັນມີ ເບິ່ງໃນບິນເກົ່າກັນນະ. ອໍ ອ້າຍເອົາຕັດໂຕນັ້ນອອກແມ່ນບໍ່ ຫຼືວ່າເອົາແຕ່ ບໍ່ ບໍ່ ມັນຊິມີໂຕໜຶ່ງທີ່ວ່າແສນຕັດອອກ ຄືສີໂຕອັນວ່າ 115 153 ມັນ ດຽວ ດຽວກ່ອນ ບໍ່ ຮອງພື້ນນະ ມັນມີຖັງນ້ອຍນຳແມ່ນບໍ່? ມີຖັງໂຕ 3 ລິດນະບໍ່? 3 ລິດ. ມັນບໍ່ພໍກໍມາເອົາກັນໄດ້ ຫຼືວ່າເຈົ້າສະຂຽນໃນບິນແລ້ວບໍ່? ແມ່ນ ມັນມີໃນບິນບໍ່? ຄືວ່າເອົາຖັງນ້ອຍຊີ້ນະ ວ່າຊັ້ນ ຫຼືວ່າເພິ່ນ ເກົ່າ ເກົ່າບໍ່? ກໍບໍ່ມີເດ້. ບໍ່ມີບໍ່? ມີແຕ່ລູກກິ້ງກັບກະດາດຊາຍ. ແຕ່ເພິ່ນລືມຂຽນໃສ່ ຈັ່ງວ່າມັນຊິມີກະດາດໂຕນີ້ ເພິ່ນຂຽນໃສ່ປຶ້ມຢູ່ວານນີ້ນະ. ຂ້ອຍກໍບໍ່ໄດ້ອ່ານເບິ່ງ. ເອົາຮອງພື້ນໂຕແບບນັ້ນບໍ່? ສອງຖັງ. ໂດຍ ສອງຖັງເນາະ. ຮອງພື້ນ ຖັງຊ່ຳນີ້ນະ. ຖັງຊ່ຳນີ້ແຫຼະ ສອງອັນ. ໂດຍ. ຮະ? ອັນນີ້ຂອງນ້ອຍ. ເອົາສອງອັນເນາະ. ໂດຍ ຕົວນີ້ຖັງເທົ່າໃດຕົວນີ້? ຕົວນີ້ຖັງ 600 ນີ້ແຫຼະ. ໂອ້ ຖັງ 600. ເທົ່າໃດກໍ? 750. 750. 750. ຊ່ຳມັນຄືສີຄືກັນບໍ່ກັບໂຕ ອັນນັ້ນ? ອັນດຽວກັນເລີຍແມ່ນບໍ່? ຖັງດຽວກັນ. ໂອເຄ ເອົາ ໂອ້ ຖັງໜຶ່ງຈະວ່າພໍຢູ່ເດີເນາະ. ເອົາອີກລະ. ຖັງໃຫຍ່ບໍ່ພໍວ່າຊັ້ນນະ. ຫຼືວ່າເອົາ ເພາະວ່າມັນມີແຕ່ທາງໃນເດ້ ເອົາຫໍ່ ສະແດງວ່າເພິ່ນລືມ ເພິ່ນຈົດໃຫ້ຂ້ອຍບໍ່ຄົບວ່າ. ຮະ? ລືມບໍ່? ໄປ ເປັນຫຍັງ? ເອົາ ພີ່ນ້ອງເອີຍເນາະ ໂອເຄ ບາດນີ້ຖືວ່າເອົາ ຊື້ສີຄົບແລ້ວບາດນີ້ພີ່ນ້ອງເອີຍເນາະ. ພໍດີວ່າມັນມີອັນ ເພິ່ນລືມຈົດຖັງນ້ອຍໃສ່ຮອງພື້ນນະນະ ຕົວຮອງພື້ນອັນ ພໍ່ແສນໄລ່ໃສ່ວ່ານີ້ນະ ມີຮອງພື້ນຖັງໜຶ່ງເນາະ ຖັງໜຶ່ງ ຖັງໃຫຍ່ໜຶ່ງ ແລ້ວກໍກັບອີກສອງຖັງນ້ອຍ ຢ້ານມັນບໍ່ພໍຊີ້ນະ ກໍເລີຍເອົາເພີ່ມເຂົ້າໄປອີກ. ບັດມາເອົາມື້ນີ້ແບບວ່າ ເພິ່ນວ່າເພິ່ນບໍ່ໄດ້ຈົດໃສ່ວ່ານີ້ວ່າ ເອົ້າ ເປັນຫຍັງກໍເລີຍຊື້ເພີ່ມອີກອັນ ຖັງໜຶ່ງເນາະ ຖັງໜຶ່ງ ກັບຕັດອອກສີໜຶ່ງນະ ກໍພໍດີແລ້ວ ຕັດຕົວນັ້ນອອກກໍມາຊື້ຕົວນີ້ຕື່ມໃສ່ອີກ ເນາະ ຕັດຕົວນີ້ອອກກໍມາຊື້ເພີ່ມໃສ່ອີກ. ລົດຫຼາຍແທ້. ແລ້ວຄັນນີ້ກໍຊິອອກເພາະຄັນນີ້ເນາະ. ອັນນີ້ກໍຈະອອກເພາະຄັນນີ້. ເອົາ ໂອເຄແລ້ວພີ່ນ້ອງ ຖ້າເບິ່ງບັດທາເດີພີ່ນ້ອງເດີເນາະ ບັດທາສີເຂົ້າໄປ ວ່າຊິເປັນຈັ່ງໃດພີ່ນ້ອງເອີຍ ຕິດຕາມເບິ່ງເນາະ. ບັດທາສີທາຫຍັງພຸ້ນແຫຼະພີ່ນ້ອງເອີຍ ຕິດຕາມເບິ່ງເດີພີ່ນ້ອງເດີ. ເຕີມນ້ຳມັນກ່ອນ. ນ້ຳມັນກ່ອນພີ່ນ້ອງເອີຍເນາະ ເພີ່ມເຂົ້າໄປກ່ອນ 200,000. ໂທ້ ຍິງຍາວມາຕັ້ງແຕ່ພຸ້ນພີ່ນ້ອງເອີຍ ມື້ນີ້ເນາະ ລວດເລີຍ. ຫຼາຍແນວຊື້ເນາະ ຫຼາຍແນວຊື້ເນາະ. 200,000 ກໍໄດ້ຢູ່ 10 ລິດ 200,000 ໄດ້ຢູ່ 10 ລິດ. ໂອ້ຍ ໄປພີ່ນ້ອງເອີຍ ເອົາຊິດີ ຫຼືວ່າກາເຟ ຊິລ້ຽງ ຊິລ້ຽງບໍ່? ຊິລ້ຽງ ຊື້ກາເຟໃຫ້ກິນກ່ອນ. ຢາກຖາມເດ້ນີ້ຕິ. ເພິ່ນໄດ້ປິດຄລິບກ່ອນພີ່ນ້ອງເອີຍເນາະ ມັນກະເວລາມັນຍືດຍາວແລ້ວເດ້. ທາງບໍ່ແສນກະຈະຈົບຄລິບໄວ້ສ່ຳນີ້ກ່ອນ. ໄປ ເຮົາຊິລົງໄປຊື້ເບິ່ງ ສາມເດີ ປັ່ນໄດ້ບໍ່ຈະດີ? ປັ່ນເບິ່ງສາມໂລ. ເອສເປຣສໂຊແລ້ວຫວາ? ເອສເປຣສໂຊສາມເດີ ແຕ່ຢ່າລືມຂຽນລຸ້ນໂຊກເດີ. ເອົາຂ້ອຍລະວ່າ ເອົາ ເຂົາເຈົ້າແຫຼະເນາະ ເຂົາເຈົ້າເປັນຜູ້ໄປຊື້ ເຂົາເຈົ້າກໍລຸ້ນເອົາເອງ ເຂົາຈະໄດ້ໄອໂຟນນະ. ເອົາ ພີ່ນ້ອງເອີຍເນາະ ຂໍໂຕໄປກ່ອນເດີພີ່ນ້ອງເດີ ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ມາພີ່ກໍໄດ້ ເອົາໄປ ໄປພີ່ນ້ອງເອີຍເນາະ ທາງບໍ່ແສນກໍຈະຂໍລ່ຳລາໄປກ່ອນເນາະ ເວົ້າກັນມາກັນຍືດຍາວແລ້ວ ຕັ້ງແຕ່ອັນປ່ຽນຕີນລົດພຸ້ນພີ່ນ້ອງເອີຍ ແລ້ວກໍມາຊື້ສີເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ຮັກພໍ່ຮັກເດີເນາະ ທາງແມ່ຕູ້ອານົນພີ່ນ້ອງເອີຍ ທີ່ວ່າໄດ້ຝາກເງິນມາໃຫ້ຊື້ສີທາບ້ານ ຫຼືວ່າທາກຳແພງແດ່ພີ່ນ້ອງເອີຍເນາະ. ກະຂອບຄຸນຂອບຄຸນຫຼາຍໆ ເພາະວ່າທາງໃນຍັງບໍ່ໄດ້ທານະພີ່ນ້ອງ ທາງແມ່ຕູ້ເພິ່ນກໍໄດ້ໃຫ້ທາເບິດເລີຍເນາະ. ກະຂອບຄຸນຂອບຄຸນຫຼາຍໆ ຂໍໃຫ້ແມ່ຢູ່ດີມີແຮງ ມີສຸຂະພາບຮ່າງກາຍແຂງແຮງເດີເນາະ ອາຍຸໝັ້ນຂວັນຍືນ ປາສະຈາກໂລກໄພໄຂ້ເຈັບທັງປວງ ເດີນທາງໄປໃສມາໃສກະຂໍໃຫ້ແມ່ຕະຫຼອດປອດໄພທຸກເສັ້ນທາງເດີແມ່ເດີ ອາຍຸໝັ້ນຂວັນຍືນເນາະ ສາທຸເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນແລ້ວ ສຳບາຍດີ.